ນີ້ BTC ບອກຫຍັງ? ເຊລແມ່ນບໍ່? ນີ້ ລົງໂຄດງາມເລີຍ ເຫັນບໍ່? ລຽບຮ້ອຍ. ຕອນນີ້ເວລາ 9 ໂມງປາຍເນາະ ຕອນແລງ ວັນທີ 3 ເດືອນ 8 ເນາະ. ມື້ນີ້ຄືນແບ່ງປັນເທັກນິກເນາະ ເທຣດໄປພ້ອມ ແຕ່ວ່າມື້ນີ້ຂ້ອຍຕິດລົບເນາະ ແຕ່ວ່າຂ້ອຍສາມາດແກ້ພອດກັບມາບວກໄດ້ແລ້ວເນາະ ຈາກທີ່ຂ້ອຍຕິດລົບໄປເນາະ ເຫັນບໍ່? ວິນເຣດນີ້ໂຄດຕ່ຳເລີຍເນາະ ແຕ່ວ່າມີກຳໄລເນາະ ເຫັນບໍ່? ຂ້ອຍພາດຢູ່ນີ້ ຫ້າໄມ້ຕິດເນາະ ຂ້ອຍພາດຢູ່ນີ້ເນາະ ແລ້ວຂ້ອຍມາເດີນອີກສອງໄມ້ ຂ້ອຍກັບມາມີກຳໄລເນາະ. ມາ ເຊິ່ງໃນຄລິບນີ້ເນາະ ເພື່ອຈະໃຫ້ກຳໄລມັນເຖິງ 200 ທີ່ຕັ້ງໄວ້ເນາະ ຂ້ອຍຈະໄປອີກໜຶ່ງອໍເດີເນາະ ໄປອີກປະມານສັກ 80 ເນາະ 80. ໂອເຄ ມາ ໄມ້ນີ້ຂ້ອຍຈະໄປ 80 ເນາະ ເອົາເລກເປົ່າໆງາມໆເລີຍເນາະ 88 ຫຼຽນ. ໂອເຄ 88 ຫຼຽນເນາະ ໄປອໍເດີດຽວພໍເນາະ ອໍເດີດຽວພໍ. ວິນກໍຄືຢຸດເນາະ ຖ້າບໍ່ວິນກໍຕ້ອງໄດ້ຄູນເງິນເນາະ ເພື່ອບໍ່ໃຫ້ຄລິບມັນຍາວ. ມາ ຂ້ອຍຈະເທຣດໃນກຣາຟ BTC ເນາະ ກຣາຟບິດຄອຍເນາະ BTC ເນາະ. ມາ ຕອນນີ້ມັນບອກອໍເດີຊື້ຢູ່ເນາະ ເຫັນບໍ່? ປິດຊື້ໄປແລ້ວ ປິດຊື້ໄປແລ້ວ. ມາ ດຽວເຮົາຈະມາອອກກັນອໍເດີນີ້ເນາະ ປະມານ 10 ວິນາທີເນາະ ມັນຈະເອີ້ນເນາະ. ນີ້ ຕອນນີ້ມັນກຳລັງຫາຈັງຫວະເຂົ້າອໍເດີຢູ່ເນາະ ແລ້ວມັນຈະບອກສັນຍານເນາະ ແລ້ວເຮົາກໍວິເຄາະໄປພ້ອມ ຖ້າຕົງກໍຕາມ ບໍ່ຕົງກໍສວນມັນໄດ້ເນາະ. ມາ ອໍເດີນີ້ຂ້ອຍ ແນວໂນ້ມມັນກຳລັງຂຶ້ນແບບນີ້ ຂ້ອຍມັກອໍເດີບາຍເນາະ. ນີ້ມັນບອກບາຍແລ້ວ ຈັດໄປເລີຍ. ຕົງກັນ ຕາມໄມ້ນີ້ເນາະ ຕົງຄືຕາມ ບໍ່ຕົງຄືສວນ ບໍ່ກໍກະບໍ່ອອກອໍເດີກໍໄດ້ເນາະ. ມາ ດຽວມາເບິ່ງນຳກັນເນາະ ວ່າອໍເດີນີ້ຈະສາມາດຂຶ້ນໄປປິດຂຽວໃຫ້ຂ້ອຍໄດ້ຫຼືບໍ່ເນາະ. ຖ້າວ່າຂຶ້ນໄປປິດໄດ້ ກໍຖືວ່າຂ້ອຍຈະໄດ້ກຳໄລຕາມເປົ້າໝາຍທີ່ຕັ້ງໄວ້ແລ້ວເນາະ 200. ມາລຸ້ນນຳກັນ ຕອນນີ້ຂຶ້ນໄປຂຽວຢູ່ງາມໆ ໄດ້ບໍ່? ໂອເຄ ສວຍງາມ ສວຍງາມ. ນິ່ງໆໄວ້ເດີ ນິ່ງໆໄວ້ເດີລູກ ນິ່ງໆໄວ້. ເວລາໃກ້ຈະເບິດແລ້ວ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ສວຍງາມ ສວຍງາມ ເຫັນບໍ່? ຈັດໄປ ອໍເດີດຽວພໍເນາະ ຮອດເປົ້າລະ ຈາກຕິດລົບກັບມາບວກ ແຖມບວກຕາມເປົ້າໄປເລີຍເນາະ ເຫັນບໍ່? ສາມອໍເດີຕິດເນັ້ນໆເນາະ. ກຳໄລຢູ່ທີ່ 212.25 ເນາະ ວິນເຣດຈາກ 40 ຂຶ້ນມາ 43 ເນາະ. ມື້ນີ້ວິນເຣດຕ່ຳແຮງເນາະ ພາດຫ້າໄມ້ຕິດເນາະ ຖືວ່າກັບມາບວກໄດ້ແລ້ວເນາະ. ນີ້ແຫຼະສຳຄັນເນາະ ເວລາເຮົາພາດເຖິງເປົ້າ ເຮົາຕ້ອງຢຸດເນາະ ຈົ່ງພອດໄວ້ ເອົາໄວ້ແກ້ໃນຮອບຕໍ່ໄປ ສຸດທ້າຍເຮົາກໍສາມາດແກ້ກັບຄືນມາໄດ້ເນາະ. ຄລິບນີ້ເນາະ ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອເປັນຄລິບແນວທາງສຶກສາເນາະ ເປັນກໍລະນີສຶກສາໃຫ້ກັບຄົນທີ່ຢູ່ໃນວົງການນີ້ເນາະ. ສຸດທ້າຍທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງ.